ສະບາຍດີພໍ່ແມ່ພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນເນາະ. ມື້ນີ້ກໍມາພໍ້ກັບບ່າວຂຽວພີ່ນ້ອງ, ບ່າວຂຽວພາມາກິນເຂົ້າເຊົ້າພີ່ນ້ອງ. ກິນເຊົ້າມື້ນີ້ກໍມີໜຶ້ງຜັກກະຫຼ່ຳພີ່ນ້ອງ ຈ້ຳແຈ່ວ ແລ້ວກໍມີຊີ້ນແຫ້ງພີ່ນ້ອງ ໄຂ່ຕົ້ມ ໄຂ່ຕົ້ມເກັບມື້ວານຫັ້ນແຫຼະພີ່ນ້ອງ. ເຂົ້າໜຽວເຮົາກໍມີພີ່ນ້ອງນີ້ ນີ້ເຕັມຕິບພີ່ນ້ອງ. ມາ ມາ ມາແຊບໆນຳບ່າວຂຽວເລີຍພີ່ນ້ອງ ມາ. ກິນເຂົ້າເຊົ້າແລ້ວ ແລ້ວກໍເຂົ້າໜ້າວຽກໜ້າງານນະພີ່ນ້ອງ. ມາ ຈ້ຳຄຳໃຫຍ່ໆເນາະພີ່ນ້ອງ. ຜັກກະຫຼ່ຳເຮົາກ່ອນພີ່ນ້ອງ. ກິນຂອງກິນແບບບ້ານໆເນາະພີ່ນ້ອງເນາະ. ຈ້ຳແຈ່ວລວກຜັກນີ້ ຖືວ່າເປັນອາຫານຫຼັກຂອງພີ່ນ້ອງບ້ານເຮົາເນາະພີ່ນ້ອງ. ໄຂ່ພີ່ນ້ອງ. ແຊບພີ່ນ້ອງ. ໂອ້ຍ ເນາະ. ແຊບພີ່ນ້ອງ. ບ້ານເຮົານີ້ບໍ່ມີຂອງກິນກະມີແຈ່ວ ແລ້ວກໍມີຜັກນີ້ກະຖືວ່າເປັນອາຫານທີ່ກິນແລ້ວກະສູ້ໜ້າວຽກໜ້າງານເນາະພີ່ນ້ອງ. ຕິບກັບບັກໃຫຍ່ໜຶ່ງພີ່ນ້ອງ. ກິນເທົ່າທີ່ມີເນາະພີ່ນ້ອງເນາະ, ເຮົາບໍ່ຕ້ອງຄິດຫຍັງຫຼາຍພີ່ນ້ອງ, ຄິດແຕ່ວ່າກິນແລ້ວເຮົາທຳງານ ກິນເພື່ອຢູ່ເນາະພີ່ນ້ອງ. ຊີວິດ ວິດຄົນທຳລາວທຳງານກໍກິນໄປພີ່ນ້ອງ. ເຊົ້ານີ້ບ່າວຂຽວນັ່ງລົດມາທຳງານພີ່ນ້ອງ ນັ່ງລົດຕັ້ງແຕ່ 6 ໂມງເຄິ່ງພີ່ນ້ອງ ໜາວເລີຍພີ່ນ້ອງ. ຕອນເຊົ້າມັນອາກາດເຢັນເນາະພີ່ນ້ອງ ນ້ຳໝອກກໍຕົກຫຼາຍພີ່ນ້ອງ. ຢູ່ແບບທຳມະຊາດເນາະພີ່ນ້ອງ ສຽງນົກສຽງໜູຮ້ອງຈິກຈັກຈິກຈັກພີ່ນ້ອງ ຄືກັບບ້ານເຮົາເລີຍພີ່ນ້ອງ. ເຊົ້າມາແລ້ວກໍໄດ້ຍິນສຽງນົກສຽງໜູ ໂອ້ ຄືວ່າທຳມະຊາດເດ້ພີ່ນ້ອງ. ມີສຽງລົດເນາະພີ່ນ້ອງ ທາງຫຼັງນີ້ມີເສັ້ນທາງພີ່ນ້ອງ. ຊີ້ນແຫ້ງພີ່ນ້ອງ ຊີ້ນແຫ້ງ ແຊບເລີຍພີ່ນ້ອງ. ແຊບເນາະພີ່ນ້ອງ. ກິນເທົ່າທີ່ມີພີ່ນ້ອງ. ຄັນໄປຊື້ອາຫານແພງໆ ມັນກະ ເຮົາກໍຢາກປ່ຽນແນວກິນເນາະພີ່ນ້ອງ. ອັນນີ້ບ່າວຂຽວເວົ້າວ່າ ອາຫານນີ້ດີທີ່ສຸດແລ້ວສຳລັບບ່າວຂຽວພີ່ນ້ອງ. ຄັນຈ້ຳແຈ່ວລວກຜັກນີ້ພີ່ນ້ອງ ບ່າວຂຽວນີ້ຈະກິນເຂົ້າຫຼາຍພີ່ນ້ອງ. ເພາະວ່າບ່າວຂຽວນີ້ມັກ ຢູ່ທາງບ້ານຜູ້ບ່າວຂຽວກະມັກຕຳແຈ່ວ ແລ້ວກະລວກຜັກ. ກິນແລ້ວກະມັນຄືວ່າກິນຫຼາຍພີ່ນ້ອງ ເຮັດບ່າຍ 1 ບ່າຍ 2 ພຸ້ນລະ ຈັ່ງໄດ້ຄິດຢາອີກພີ່ນ້ອງ. ເພາະວ່າເຮົາກິນຫຼາຍເດ້ ເຮົາເຮັດວຽກເຕັມເມັດເຕັມໜ່ວຍເນາະພີ່ນ້ອງ. ເຮັດວຽກແບບບໍ່ມີເວລານະພີ່ນ້ອງ ເຮົາກໍເຮັດໄປເລື້ອຍໆ. ເຮົາຍັງບໍ່ຫິວເດ້ພີ່ນ້ອງ. ຄັນຫິວນະ ເຮົາພາໃຫ້ເຮົາເມື່ອຍພີ່ນ້ອງ ຮ່າງກາຍເຮົາມັນຢາກກິນເຂົ້າເນາະພີ່ນ້ອງ. ຄຸຍແຈ່ວໂລດພີ່ນ້ອງ ໜຶ້ງຜັກກະຫຼ່ຳນີ້. ຫຍາບເນາະ. ພີ່ນ້ອງ ແຈ່ວກໍຫຼາຍໆ ພີ່ນ້ອງ ມາ ຄຸຍແບບແຊບໆ ເລີຍພີ່ນ້ອງ. ແຊບພີ່ນ້ອງ. ບ່າວຂຽວກໍອີ່ມແລ້ວພີ່ນ້ອງ. ຖ້ວຍແຈ່ວພີ່ນ້ອງ. ບ່າວຂຽວບໍ່ໄດ້ເນັ້ນກິນໝົດເນາະພີ່ນ້ອງ ບ່າວຂຽວເນັ້ນກິນໃຫ້ແຊບພີ່ນ້ອງ. ອີ່ມແລ້ວພີ່ນ້ອງເອີຍ ບັດນີ້ບ່າວຂຽວເຮັດຄລິບເນາະພີ່ນ້ອງ ສາມສີ່ຄລິບເນາະ ຫາກັບເລີ່ມເປີດເນາະພີ່ນ້ອງ ເລີ່ມເປີດຊ່ອງໃໝ່ ກໍຢ່າລືມເຂົ້າໄປກົດໄລກົດແຊກົດຕິດຕາມໃຫ້ແດ່ເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ບ່າວຂຽວທຳຄລິບຕໍ່ໄປເນາະພີ່ນ້ອງ. ມາຮອດນີ້ກະບ່າວຂຽວກະບໍ່ມີຫຍັງຫຼາຍພີ່ນ້ອງ ກະຂໍລາພີ່ນ້ອງໄປກ່ອນສ່ຳນີ້ແລ້ວ. ບ່າວຂຽວກະຈະເຂົ້າທຳງານຕໍ່ພີ່ນ້ອງ. ເອົາ ຂໍລາພີ່ນ້ອງ ສະບາຍດີ.